ຂວັນ ພໍ່ລຸງເພິ່ນວ່າໄປເຮັດງານຢູ່ໄທນະ ຈະໄດ້ມື້ໜຶ່ງ 400 ບາດຫາ 500 ບາດຂຶ້ນໄປ. ໄປເຮັດງານຢູ່ປະເທດໄທນີ້ນະ ເພິ່ນໃຫ້ມື້ໜຶ່ງ 400 ຫຼື 500? ແມ່ນ. ປາດ ແມ່ນຫຍັງຄືໄດ້ຫຼາຍແທ້ພີ່ໆ? ແມ່ນອີ່ຫຼີຢູ່ບໍ່ ໄປເຮັດງານອີ່ຫຍັງຈຶ່ງໄດ້ຫຼາຍຂະໜາດນີ້ນະ? ແມ່ນ ໄດ້ຫຼາຍເນາະ 400 ຫາ 500 ພຸ້ນ. ບໍ່ແມ່ນວ່າຫາໄດ້ນ້ອຍໆເດ້ນະ ຫຼາຍເດ້ນະ. ປາດ 400 ຖືກເງິນເຮົາປະມານ ເທົ່າໃດ? ມື້ໜຶ່ງ 300,000 ກວ່າເລີຍເດ້ນະ. ໂອ້ ກະແພງເນາະ. ແມ່ນ. ແມ່ນຢູ່ບໍ່ພີ່ໆ? ຊ່ອຍຕອບມາແດ່ ໄປເຮັດງານອີ່ຫຍັງເຖິງຈະໄດ້ແບບຫຼາຍແບບນີ້? ແມ່ນ. ໂອ້ ໄດ້ມື້ໜຶ່ງ 400-500 ພຸ້ນ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ມື້ນີ້ກໍມາພົບມາພໍ້ກັບເຮົາສອງຄົນອີກແລ້ວເນາະ. ແມ່ນ ສະບາຍດີນ້ອງລໍລາ. ມື້ນີ້ມາກັບນ້ອງລໍລາພີ່ໆ. ເປັນຈັ່ງໃດມື້ນີ້ເນາະ? ເຫັນມີພີ່ໆ FC ເພິ່ນບອກວ່າ ຖ້າຢູ່ລາວບໍ່ໄດ້ເຮັດຫຍັງ ບໍ່ໄດ້ມີງານຫຍັງເຮັດ ຢູ່ບ້ານຊື່ໆເນາະ ມາເຮັດງານຢູ່ປະເທດໄທບໍ່? ຢູ່ປະເທດໄທເພິ່ນເຮັດງານນີ້ນະ ຈະໄດ້ເງິນມື້ເນາະ ເພິ່ນເອີ້ນວ່າມື້ໜຶ່ງປະມານ 400 ຫຼື 500 ບາດ ເພິ່ນບອກ. ກໍໄດ້ແພງເດ້ 400 ຫາ 500 ບາດພຸ້ນ ບໍ່ແມ່ນນ້ອຍໆເດ້ເນາະ. ແມ່ນ ຖ້າເປັນເງິນເຮົານີ້ປະມານ 300,000 ກວ່າ 350,000 60,000 ພຸ້ນແຫຼະ ເພາະວ່າ 1,000 ຕອນນີ້ກະ 700,000 ແລ້ວເນາະ. ແພງເນາະ. ແລ້ວນ້ອງຂວັນກໍເລີຍຢາກຈະມາຖາມພີ່ໆເນາະ. ແມ່ນ. ຢາກມາຖາມເບິ່ງວ່າ ຊິໄປເຮັດງານອີ່ຫຍັງພີ່ໆ ໄປເຮັດຢູ່ໃສ ຈຶ່ງແບບໄດ້ເງິນຫຼາຍຂະໜາດນີ້ນະ? ແມ່ນ ໄດ້ 400-500. ເພາະວ່າຖ້າໄດ້ມື້ໜຶ່ງ 400-500 ກໍຖືວ່າຫຼາຍເນາະ. ແມ່ນ. 10 ມື້ກໍ 5,000 ບໍ່? ແມ່ນບໍ່? 10 ມື້ໜຶ່ງ 500. ແມ່ນ 10 ມື້ກໍ 5 10 ມື້ກໍ 5,000. ແມ່ນ. ເດືອນໜຶ່ງ 15,000 ເລີຍເດ້ນະ. ປາດ ເດືອນໜຶ່ງ 15,000. ໂອ້ ຖ້າໄດ້ມື້ໜຶ່ງ 500 ນະ. ໂອ້ ເນາະ. ແມ່ນ. ປາດ ພີ່ໆ ຖ້າວ່າແບບແຮງງານລາວ ຄົນລາວນີ້ໄປເຮັດກະໄດ້ບໍ່ ຫຼືວ່າຕ້ອງເປັນແຮງງານໄທເຖິງຈະໄດ້ແບບມື້ໜຶ່ງ 400-500 ເນາະ? ພີ່ໆ ຄົນໃດທີ່ຮູ້ກະຄອມເມັນມາບອກແດ່ພີ່ໆ. ແລ້ວໄປເຮັດງານອີ່ຫຍັງນ້ອງຫຼ້າວ່າຈຶ່ງໄດ້? ເນາະ ແມ່ນເຂົາເຈົ້າໄປລ້າງຖ້ວຍບໍ່ ຫຼືວ່າເປັນເດັກເສີບບໍ່ ຫຼືວ່າ ເຮົາວ່າຖ້າເປັນເດັກເສີບມັນກໍຄືຊິໄດ້ຫຼາຍກວ່ານີ້ອີກແຫຼະ ເພາະວ່າເຂົາເຈົ້າແຈກຕິບນຳເດ້. ເອີ ແມ່ນເນາະ. ແມ່ນ ເພາະວ່າຄົນໄທນີ້ເພິ່ນໃຈດີ ເພິ່ນກໍໜ້າຈະແຈກຕິບອີ່ຫຍັງ ແບບເງິນຕິບອີ່ຫຍັງແບບນີ້ ກໍຈະມີເງິນຕິບເງິນຫຍັງອີກເນາະ. ແມ່ນ. ຊ່ອຍແນະນຳມາແດ່ພີ່ໆ ຢາກຮູ້ເນາະ. ແມ່ນ ຢາກຮູ້ ຢາກຮູ້ວ່າເຮັດງານທົ່ວໄປກໍໄດ້ບໍ່ ແບບໄປລ້າງຖ້ວຍລ້າງຈານ ໄປຢູ່ແບບຮ້ານກັບເຂົ້າເນາະ. ແມ່ນ. ຮ້ານແບບເພິ່ນຂາຍແນວຢູ່ແນວກິນຈັ່ງຊີ້ນະ ຫຼືວ່າແບບໄປ ບໍ່ຮູ້ວ່າຖ້າເນາະ ເຮົາບໍ່ເຄີຍໄປຈັກເທື່ອ ຖ້າແບບເປັນຄົນລາວໄປນີ້ນະ ເພິ່ນຈະແບບໃຫ້ເຮົາໄປເຮັດງານປະເພດໃດແດ່ໄດ້? ແມ່ນເນາະ. ເພາະວ່າຈິດໃຈກໍຢາກໄປຢູ່ເດ້ ມື້ໜຶ່ງ 500 400-500 ພຸ້ນ ເນາະ. ແມ່ນ. ພໍຊິໄດ້ມາເຮັດເຮືອນງາມໆຢູ່ເນາະ. ແມ່ນ ເຮັດເຮືອນງາມໆຢູ່ຄືຊິຄັກ. ຖ້າສົມມຸດເນາະ ຖ້າແບບເປັນໄປໄດ້ ຫຼືວ່າເຮົາໄດ້ໄປນີ້ ຄິດເບິ່ງແມ ຖ້າວ່າເດືອນໜຶ່ງເນາະ ກໍຈະປະມານ 15,000. ເຮົາກໍຄ່າຫ້ອງ ຄ່ານ້ຳ ຄ່າໄຟ ຄ່າຢູ່ ຄ່າກິນ ກະປະມານ 3-4 ພັນ. ແລ້ວເຮົາມີເກັບເດືອນລະເປັນໝື່ນເລີຍເດ້ນະ. ເນາະ. ໂອ້ ຢາກໄປເຮັດວຽກຢູ່ໄທເດ້ ຂວັນເວົ້າມາລະ. ເນາະ. ແມ່ນ. ເວົ້າມາແລ້ວກໍຢາກໄປ ເພາະວ່າຢູ່ບ້ານເຮົາມັນຢູ່ບ້ານນອກເນາະ ກໍບໍ່ຕິດອກວ່າແບບຢູ່ບ້ານເຮົາຄ່າແຮງຖືກແບບນີ້ ເພາະວ່າເຮົາຢູ່ບ້ານນອກພີ່ໆ. ແມ່ນ ເຮົາບໍ່ເຄີຍໄດ້ຫຼາຍສ່ຳນີ້. ເຮົາແບບຊົ່ວຊິ ຄົນຈ້າງເພິ່ນກໍຊົ່ວຊິຫາເງິນໄດ້ເພື່ອມາຈ້າງເຮົາ ແລ້ວເຮົາເອງກໍແບບ ກໍຖືວ່າຫຼາຍສຳລັບເຮົາອະເນາະ. ແມ່ນ. ມື້ໜຶ່ງ 50,000 ຮັບຈ້າງຮັບບ່າຍຢູ່ບ້ານນີ້ ຫຼືວ່າແບບ ແມ່ນ ມື້ລະ 100 ອະ ກໍຖືວ່າຫຼາຍແລ້ວສຳລັບເຮົາເນາະ. ແມ່ນ ຂະໜາດມື້ 50,000 ກໍຄືວ່າຫຼາຍແຮງແລ້ວເນາະ. ແລ້ວອັນນີ້ເພິ່ນ ໄດ້ມື້ 400-500 ມື້ລະ 400-500. ໂອ້ ຄັນເປັນເດັກເສີບນີ້ເນາະ ເຂົາເຈົ້າກໍແຈກຕິບ ບໍ່ແມ່ນວ່າ 200-300 ພຸ້ນບໍ? ແລ້ວແບບເຮັດງານຈັກຊົ່ວໂມງພີ່ໆ? ມື້ໜຶ່ງເຮັດງານຈັກຊົ່ວໂມງຈັ່ງຊິໄດ້ແບບ ຖ້າເຮົາໄປເຮັດງານຢູ່ປະເທດໄທເນາະ ຈັ່ງຊິໄດ້ມື້ໜຶ່ງ 500 ແລ້ວເຮັດງານອີ່ຫຍັງແດ່ທີ່ໄດ້? ຄອມເມັນມາບອກແດ່ເດີພີ່ໆ. ບາງທີນ້ອງລາກັບເອື້ອຍຂວັນຊິໄປເຮັດວຽກຢູ່ໄທ. ຕອນນີ້ເນາະ ສອງຄົນເຮົາກະມີແວວຢາກໄປເຮັດງານຢູ່ປະເທດໄທແລ້ວ ແຕ່ວ່າກະຕ້ອງເລື່ອງອາຍຸອີກລະ ເນາະ. ວ່າເພິ່ນຈະຮັບອາຍຸຈັກປີຂຶ້ນໄປ ແຕ່ເອື້ອຍອະ 22 ແລ້ວ ກະໜ້າຈະຜ່ານ ໜ້າຈະໄປໄດ້ ແຕ່ລໍລາຫາແຕ່ 15 ເນາະ. ແມ່ນ ຫາ 15 ປີ. ຫາແຕ່ 15 ປີ. ເພິ່ນຮັບຕັ້ງແຕ່ອາຍຸຈັກປີຂຶ້ນໄປພີ່ໆ ແບບແຮງງານຢູ່ປະເທດໄທ ແບບໄປເຮັດງານທົ່ວໄປແບບນີ້ນະເນາະ. ຖ້າເຮົາກະຢາກ ຖ້າໄປກະຢາກໄປແບບຖືກຕ້ອງຕາມກົດໝາຍຫັ້ນແຫຼະເນາະ. ແມ່ນ. ໄປກະຕ້ອງເຮັດບັດເຮັດເບີໄປ ແລ້ວກະໄປຢູ່ນຳນາຍຈ້າງ ເພິ່ນກະຈະເຮັດບັດແຮງງານໃຫ້ຈັ່ງຊີ້ບໍ? ແມ່ນ. ເນາະ ເພາະວ່າເຮົາກະຕິດຕາມຢູ່ ແຕ່ວ່າຍັງບໍ່ມີໂອກາດໄດ້ໄປເຮັດເທື່ອເນາະ. ແຕ່ກະຢາກໄປນະ ບໍ່ຮູ້ວ່າອາຍຸບໍ່ຮອດຊິໄປໄດ້ບໍ່. ອາຍຸ 15 ປີນີ້ຊິໄປເຮັດງານຢູ່ຝັ່ງພຸ້ນໄດ້ບໍ່ພີ່ໆ? ແມ່ນ. ພີ່ໆຄົນໃດຮູ້ ຫຼືວ່າແບບມີງານອີ່ຫຍັງກະແນະນຳມາໄດ້ເນາະ. ແມ່ນ ເພື່ອສອງຄົນເຮົາກັບເອື້ອຍຂວັນຊິໄດ້ໄປ ແຕ່ວ່າຖ້າເບິ່ງເນາະວ່າອາຍຸ 15 ປີວ່າຊິໄປເຮັດງານຢູ່ໄທໄດ້ບໍ່. ຖ້າໄປບໍ່ໄດ້ກະຮຽນຕໍ່ບໍ່ປີນີ້? ແມ່ນ ໄປບໍ່ໄດ້ກະຮຽນຕໍ່. ມໍໃດປີນີ້? ມໍ 5. ມໍ 5 ແລ້ວເນາະ ກະໃກ້ຊິຈົບ ມໍ 7 ແລ້ວ. ແມ່ນ. ຫຼືວ່າຊິຮຽນຈົບ ມໍ 7 ແລ້ວຈຶ່ງໄປຈັ່ງຊີ້ບໍ່? ໄປເຮັດງານບໍ່? ແມ່ນ ບາງທີກະຈົບ ມໍ 7 ແລ້ວຈຶ່ງໄດ້ໄປແຫຼະ. ຖ້າໄປບໍ່ໄດ້ເນາະ. ແມ່ນ. ເພາະວ່າເຮົາກະບໍ່ຢາກໄປແບບຫຼົບໆຊ່ອນໆ ບໍ່ຢາກໄປແບບທີ່ເພິ່ນເວົ້າແບບແຮງງານ ຄືຈັ່ງແຮງງານກຳພູຊົງພູຊາລັກລອບເຂົ້າມາແບບຊີ້ນະ ຜິດກົດໝາຍເນາະ. ແມ່ນ. ພີ່ໆຄົນໃດທີ່ຮູ້ກະຊ່ອຍແນະນຳມາແດ່ເດີພີ່ໆເດີ. ເບິ່ງຄລິບມາຮອດຕອນນີ້ແລ້ວກະຢ່າລືມບອກມາແດ່ວ່າແບບ ຖ້າແຮງງານຈາກປະເທດລາວ ຫຼືວ່າເປັນນ້ອງໆແບບນີ້ນະ ໄປນີ້ຄວນໄປເຮັດງານອີ່ຫຍັງເນາະພີ່ໆ. ເບິ່ງມາຮອດຕອນນີ້ແລ້ວກະຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ພວກເຮົາສອງຄົນແດ່ເດີ ເພື່ອຊິໄດ້ເຮັດຄລິບດີໆໃຫ້ພີ່ໆໄດ້ຮັບຊົມເນາະ. ໄວ້ເຈີກັນໃໝ່ຄລິບໜ້າ. ບາຍບາຍ.